ະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ. ສຳລັບວິດີໂອນີ້ ຂ້າພະເຈົ້າຢາກຈະມາແລກປ່ຽນຄວາມຄິດຄວາມເຫັນກັບບັນດາທ່ານ ຫຼືວ່າມາເລົ່າສູ່ບັນດາທ່ານຟັງກ່ຽວກັບຂໍ້ໄດ້ປຽບ ແລະກໍຂໍ້ເສຍປຽບຂອງການເຮັດສົງຄາມກັນລະຫວ່າງສະຫະລັດອາເມລິກາກັບອີຣານ ໃຫ້ບັນດາທ່ານຜູ້ຊົມໄດ້ຮັບຊົມຮັບຟັງນຳກັນວ່າ ລະຫວ່າງສະຫະລັດອາເມລິກາກັບອີຣານນັ້ນ ອາເມລິການັ້ນມີຂໍ້ໄດ້ປຽບ ແລະກໍຂໍ້ເສຍປຽບແນວໃດໃນການເຮັດສົງຄາມກັບປະເທດອີຣານ ແລະກໍອີຣານນັ້ນມີຂໍ້ໄດ້ປຽບເສຍປຽບແນວໃດໃນການເຮັດສົງຄາມກັບສະຫະລັດອາເມລິກາ ແລະກໍອິດສະຣາເອວນັ້ນເອງທ່ານຜູ້ຊົມ. ເຊິ່ງວິດີໂອນີ້ຂ້າພະເຈົ້າຈະຫຍິບຍົກເອົາບາງປະເດັນ ຫຼືວ່າບາງຫົວຂໍ້ ຫຼືວ່າບາງຈຸດທີ່ຂ້າພະເຈົ້າຄິດວ່າ ມັນໜ້າຈະເປັນຈຸດທີ່ຝ່າຍນັ້ນຝ່າຍນີ້ໄດ້ປຽບ ແລະກໍເສຍປຽບ ມາເວົ້າມາເລົ່າໃຫ້ບັນດາທ່ານຜູ້ຊົມໄດ້ຮັບຊົມຮັບຟັງນຳກັນໃນວິດີໂອນີ້. ເຊິ່ງຕາມທັດສະນະມຸມມອງຂອງຂ້າພະເຈົ້າແລ້ວ ຈຸດທີ່ສະຫະລັດອາເມລິກາໄດ້ປຽບນັ້ນກໍຄື ສະຫະລັດອາເມລິການັ້ນໄດ້ອອກໄປເຮັດສົງຄາມຢູ່ນອກບ້ານ ແລະກໍພື້ນຖານໂຄງລ່າງຢູ່ພາຍໃນປະເທດຂອງສະຫະລັດອາເມລິກາເອງນັ້ນກໍບໍ່ໄດ້ຖືກທຳລາຍ. ເວົ້າງ່າຍໆກໍຄື ຄວາມເສຍຫາຍ, ຄວາມເດືອດເນື້ອຮ້ອນໃຈ ແລະກໍຜົນກະທົບຕ່າງໆນັ້ນ ມັນບໍ່ເກີດຂຶ້ນກັບປະຊາຊົນຂອງສະຫະລັດອາເມລິກາແມ້ແຕ່ໜ້ອຍດຽວທ່ານຜູ້ຊົມ. ບັນດາພື້ນຖານໂຄງລ່າງສຳຄັນໆຂອງປະເທດບໍ່ໄດ້ຖືກທຳລາຍ, ບໍ່ໄດ້ເສຍຫາຍ, ບໍ່ວ່າຈະເປັນຖະໜົນຫົນທາງ, ໂຮງກັ່ນນ້ຳມັນ, ໂຮງງານໄຟຟ້າ ແລະກໍສິ່ງອຳນວຍຄວາມສະດວກອື່ນໆຢູ່ໃນສະຫະລັດອາເມລິການັ້ນບໍ່ໄດ້ຖືກທຳລາຍ ແລະອາເມລິກາເອງນັ້ນ ພຽງແຕ່ໃຊ້ເງິນທຶນຂອງຕົນເອງນັ້ນ ຊື້ອາວຸດຍຸດໂທປະກອນ ຫຼືວ່າພວກເຮົາອາດຈະເວົ້າໄດ້ວ່າໃຊ້ເຈ້ຍ ແລະກໍຕີຄ່າເປັນເງິນ ແລະກໍພະຍາຍາມໃຊ້ເງິນໂຕນີ້ນັ້ນ ໄປກໍ່ສົງຄາມ ເປັນທ່າແຮງໃນການເຮັດສົງຄາມ ແລະກໍໄປກໍ່ສົງຄາມ ໄປເຮັດສົງຄາມກັບປະເທດອີຣານທ່ານຜູ້ຊົມ. ອັນນັ້ນອັນໜຶ່ງ. ອັນທີສອງມາ ພວກເຮົາກໍຍອມຮັບນຳກັນວ່າສະຫະລັດອາເມລິການັ້ນກໍເປັນປະເທດມະຫາອຳນາດທາງດ້ານການທະຫານນີ້ ຖືວ່າເປັນອັນດັບຕົ້ນໆຂອງໂລກນັ້ນແຫຼະ. ຫຼາຍໆຄົນກໍບອກວ່າເປັນປະເທດມະຫາອຳນາດອັນດັບໜຶ່ງຂອງໂລກທາງດ້ານການທະຫານກໍວ່າໄດ້. ຫຼາຍໆປະເທດກໍຍອມຮັບວ່າແນວນັ້ນ ແລະກໍມີອາວຸດຍຸດໂທປະກອນ, ເຕັກນິກທີ່ທັນສະໄໝ, ມີປະສົບການໃນການສູ້ຮົບຫຼາຍສະໜາມຜ່ານມາແລ້ວ, ບໍ່ວ່າຈະເປັນຢູ່ອັຟການິສຖານ, ຊີເຣຍ, ລີເບຍ, ອີຣັກ ເປັນຕົ້ນ. ສະຫະລັດອາເມລິການັ້ນແມ່ນຜ່ານສົງຄາມໂຕນີ້ມາແລ້ວ, ເພາະສະນັ້ນຈຶ່ງເຮັດໃຫ້ທະຫານຂອງສະຫະລັດອາເມລິກາຈຳນວນບໍ່ໜ້ອຍນັ້ນ ກໍມີປະສົບການ, ມີບົດຮຽນຈາກການເຮັດສົງຄາມຢູ່ນອກປະເທດ ແລະພວກເຂົາເຈົ້າເຫຼົ່ານັ້ນກໍນຳມາໝູນໃຊ້ ຫຼືວ່າມາປະຍຸກໃຊ້ໃນການເຮັດສົງຄາມກັບປະເທດອີຣານນັ້ນເອງທ່ານຜູ້ຊົມ. ອັນນັ້ນອັນໜຶ່ງ. ອັນທີສາມທີ່ສະຫະລັດອາເມລິກາໄດ້ປຽບ, ສະຫະລັດອາເມລິການັ້ນມີທ່າແຮງທາງດ້ານເງິນທຶນ, ໂດຍສະເພາະແມ່ນສະຫະລັດອາເມລິການັ້ນພະຍາຍາມໃຊ້ອິດທິພົນຂອງຕົນເອງນັ້ນໄປຂົ່ມຂູ່ ຫຼືວ່າໄປບີບບັງຄັບປະເທດອື່ນໆ ໃຫ້ປະຕິບັດຕາມນະໂຍບາຍ ຫຼືວ່າຄຳສັ່ງຂອງສະຫະລັດອາເມລິກາ, ຕ້ອງເຂົ້າມາເປັນພັກພວກຂອງສະຫະລັດອາເມລິກາ ແລະກໍຕ້ອງຄວ່ຳບາດ, ຕ້ອງຕໍ່ຕ້ານປະເທດອີຣານປະມານນັ້ນ. ອັນນີ້ຄືສິ່ງທີ່ສະຫະລັດອາເມລິກາເຮັດໄດ້, ພວກເຮົາບໍ່ສາມາດປະຕິເສດຈຸດນີ້ໄດ້ ທ່ານຜູ້ຊົມ. ບັດນີ້ ນອກຈາກນັ້ນແລ້ວ ເງິນໂດລາຂອງສະຫະລັດອາເມລິການັ້ນ ອາເມລິກາເອງກໍຍັງພະຍາຍາມໝູນໃຊ້ ຫຼືວ່ານຳໃຊ້ເງິນໂດລາຂອງສະຫະລັດອາເມລິການັ້ນ ເປັນອາວຸດຕໍ່ສູ້ເພື່ອເອົາຊະນະຄູ່ສັດຕູ ຫຼືວ່າຄູ່ແຂ່ງຂອງຕົນເອງນັ້ນໄດ້ເຊັ່ນດຽວກັນ. ຄືອາເມລິການັ້ນກໍພະຍາຍາມຈະຍຶດເອົາຊັບສິນ, ເອົາເງິນຕາອີ່ຫຍັງຕ່າງໆ ຫຼືວ່າຄັງສຳຮອງຕ່າງໆຂອງປະເທດສັດຕູຕົນເອງນັ້ນໄວ້ ແລ້ວກໍເອົາມາເປັນຂອງຕົນເອງ, ເວົ້າງ່າຍໆ ເຮັດໃຫ້ປະເທດສັດຕູ ຫຼືວ່າປະເທດຄູ່ແຂ່ງຂອງສະຫະລັດອາເມລິການັ້ນ ບໍ່ມີເງິນທຶນທີ່ຈະມາເຮັດສົງຄາມກັບປະເທດສະຫະລັດອາເມລິກາ. ອັນນັ້ນຄືສິ່ງໜຶ່ງທີ່ພວກເຮົາເຫັນໄດ້ຢ່າງຊັດເຈນ. ອັນຖັດມາກໍຄື ອາເມລິການັ້ນເປັນຝ່າຍທີ່ມີສື່ກະແສຫຼັກ ແລະກໍສື່ກະແສຮອງໄວ້ຢູ່ໃນກຳມື, ເຊິ່ງເປັນເຄື່ອງມືໃນການໂຄສະນາຊວນເຊື່ອ ແລ້ວກໍໂຄສະນາທັບຖົມໂຈມຕີໃສ່ຮ້າຍປ້າຍສີປະເທດຕ່າງໆ ທີ່ເປັນປໍລະປັກ ທີ່ເປັນສັດຕູຂອງສະຫະລັດອາເມລິກາ, ລວມທັງປະເທດອີຣານນຳ ໄດ້ຢ່າງມີປະສິດທິພາບ ແລະກໍມີປະສິດທິຜົນ. ຍັງມີຄົນໂງ່ ຄົນຫູໜວກຕາບອດຫຼາຍໃນຂອບເຂດທົ່ວໂລກນີ້ ທີ່ຍັງຫຼົງເຊື່ອສຳນັກຂ່າວກະແສຫຼັກ ເຊິ່ງເປັນກະບອກສຽງ ຫຼືວ່າເປັນເຄື່ອງໄມ້ເຄື່ອງມືໃຫ້ກັບສະຫະລັດອາເມລິການັ້ນ ຍັງມີຫຼາຍ ແລະກໍຄົນຈຳນວນບໍ່ໜ້ອຍທີ່ຫຼົງເຊື່ອຂໍ້ມູນຂ່າວສານທີ່ສະຫະລັດອາເມລິການີ້ໄດ້ປ້ອນໃຫ້ກັບຜູ້ບໍລິໂພກໃນຂອບເຂດທົ່ວໂລກນັ້ນ. ອັນນີ້ຍັງມີທ່ານຜູ້ຊົມ. ອັນນີ້ກໍຖືວ່າເປັນອີກທ່າແຮງໜຶ່ງຂອງສະຫະລັດອາເມລິກາ. ເວົ້າງ່າຍໆກໍຄືການເຮັດສົງຄາມພັນທາງນັ້ນເອງທ່ານຜູ້ຊົມ. ອັນຖັດມາ ສະຫະລັດອາເມລິການີ້ຖະໜັດໃນການເຮັດສົງຄາມນອກກະຕິກາ ຫຼືວ່າສົງຄາມພັນທາງ. ສົງຄາມນອກກະຕິການີ້ເປັນສິ່ງທີ່ສະຫະລັດອາເມລິກາຖະໜັດທີ່ສຸດ, ໂດຍສະເພາະແມ່ນການໂຄສະນາທັບຖົມໂຈມຕີ, ການໃສ່ຮ້າຍປ້າຍສີ ອີ່ຫຍັງຕ່າງໆນານານີ້ນະ, ແລ້ວກໍການລອບສັງຫານ, ການລັກພາຕົວຜູ້ນຳສູງສຸດຂອງປະເທດນັ້ນປະເທດນີ້. ອັນນີ້ເປັນສິ່ງທີ່ສະຫະລັດອາເມລິກາຖະໜັດ ແລະກໍອາເມລິກາບໍ່ໄດ້ເກງກົວກົດໝາຍລະຫວ່າງປະເທດ, ບໍ່ໄດ້ອາຍອັນປະຊາຄົມໂລກແມ້ແຕ່ໜ້ອຍດຽວ ທ່ານຜູ້ຊົມ. ອັນນີ້ຄືສິ່ງທີ່ສະຫະລັດອາເມລິກາສາມາດເຮັດໄດ້. ຂ້າພະເຈົ້າຄິດວ່າມັນເປັນທ່າແຮງຂອງສະຫະລັດອາເມລິກາ, ເປັນສິ່ງທີ່ອາເມລິກາໄດ້ປຽບ. ແຕ່ຖ້າຫາກວ່າປະເທດອື່ນຈະເຮັດແບບອາເມລິການີ້ ແນ່ນອນແຫຼະ ຕ້ອງຖືກປະເທດອື່ນກ່າວປະນາມເປັນການໃຫຍ່. ແຕ່ຖ້າວ່າສະຫະລັດອາເມລິກາເຮັດນັ້ນ ປະເທດອື່ນຕ່າງກໍປິດປາກງຽບ ທ່ານຜູ້ຊົມ, ບໍ່ກ້າອອກມາວິພາກວິຈານຕໍ່ການກະທຳຂອງສະຫະລັດອາເມລິກາໃນລັກສະນະແບບນີ້ແມ້ແຕ່ໜ້ອຍດຽວ ທ່ານຜູ້ຊົມ. ອັນນັ້ນຄືສິ່ງທີ່ສະຫະລັດອາເມລິກາມີ ແລະກໍເປັນສິ່ງທີ່ຂ້າພະເຈົ້າຄິດວ່າມັນໄດ້ປຽບປະເທດອີຣານນັ້ນເອງ ທ່ານຜູ້ຊົມ. ນອກຈາກນັ້ນ ສະຫະລັດອາເມລິກາກໍຍັງມີກອງເຮືອສູ້ຮົບທີ່ທັນສະໄໝ, ມີຖານທັບ, ມີກອງທັບອາກາດທີ່ທັນສະໄໝ, ຫຼາຍໆຢ່າງກ່ຽວກັບອັນການທະຫານນັ້ນ ອາເມລິກາກໍມີອາວຸດຍຸດໂທປະກອນທີ່ທັນສະໄໝຫຼາຍກວ່າປະເທດອີຣານກໍວ່າໄດ້. ອັນນີ້ຄືຄວາມໄດ້ປຽບ ທ່ານຜູ້ຊົມ. ບັດນີ້ ຂໍ້ເສຍປຽບຂອງສະຫະລັດອາເມລິກາແມ່ນຫຍັງ? ຂໍ້ເສຍປຽບຂອງສະຫະລັດອາເມລິການີ້ ໃນການເຮັດສົງຄາມນອກບ້ານມັນກໍມີເດ້ ທ່ານຜູ້ຊົມ. ຄືອາເມລິການີ້ຈະບໍ່ມີຄວາມຊຳນິຊຳນານກ່ຽວກັບພູມສັນຖານ ຫຼືວ່າຈຸດທີ່ໄປເຮັດສົງຄາມນັ້ນ, ອາເມລິກາຈະບໍ່ມີຄວາມຊຳນິຊຳນານຈຸດນີ້ຢ່າງຊັດເຈນ. ເຖິງແມ່ນວ່າອາເມລິການັ້ນຈະມີພາບຖ່າຍທາງດາວທຽມທີ່ມີຄວາມລະອຽດຄົມຊັດປານໃດກໍແລ້ວແຕ່, ແຕ່ຖ້າວ່າຍົກກຳລັງທະຫານຂຶ້ນໄປບຸກໂຈມຕີຢູ່ພາກສະໜາມແທ້, ອັນນີ້ອາເມລິກາກໍຍັງມີຄວາມເສຍປຽບຢູ່ ແລະກໍມັນຈະສົ່ງຜົນກະທົບເຮັດໃຫ້ສະຫະລັດອາເມລິການັ້ນເກີດຄວາມສູນເສຍເປັນຈຳນວນມະຫາສານ ຖ້າວ່າອາເມລິການັ້ນຕັດສິນໃຈຍົກກຳລັງທະຫານຂອງຕົນເອງນັ້ນເຂົ້າໄປບຸກໂຈມຕີພາກພື້ນດິນຢູ່ໃນປະເທດອີຣານ. ສິ່ງນີ້ອາເມລິກາຈະເສຍຫາຍແນ່ນອນ ທ່ານຜູ້ຊົມ. ອັນຖັດມາ ເວົ້າເລື່ອງສະບຽງອາຫານ. ເວົ້າເລື່ອງສະບຽງອາຫານນີ້ ອາເມລິກາກໍເສຍປຽບ ເພາະວ່າການຍົກກຳລັງທະຫານຂ້າມນ້ຳຂ້າມທະເລໄປຫຼາຍພັນກິໂລແມັດ ເພື່ອໄປເຮັດສົງຄາມກັບປະເທດໜຶ່ງໆ ໂດຍສະເພາະແມ່ນກັບປະເທດອີຣານນັ້ນ, ອາເມລິກາຈະບໍ່ສາມາດຂົນສະບຽງອາຫານຈາກປະເທດສະຫະລັດອາເມລິການັ້ນ ໄປຍັງແນວໜ້ານັ້ນໄດ້ແບບອັນສະດວກສະບາຍຄ່ອງແຄ້ວ ແລະ ໄດ້ພຽງພໍຕາມກຳນົດການ ຕາມທີ່ຕ້ອງການເອົາໄວ້. ອັນນັ້ນຄືສິ່ງໜຶ່ງທີ່ເປັນຈຸດບອດ. ເພາະສະນັ້ນ ຖ້າວ່າສະບຽງອາຫານບໍ່ພຽງພໍນີ້ ມັນກໍຈະເຮັດໃຫ້ກຳລັງພົນຂອງສະຫະລັດອາເມລິການັ້ນບໍ່ສາມາດສູ້ຮົບໄດ້ແບບຕໍ່ເນື່ອງ, ກອງທັບຂອງອາເມລິກາກໍຈະລ່າຖອຍໄປ. ອັນຖັດມາ ພະລັງງານ. ພະລັງງານກໍເປັນສ່ວນສຳຄັນ, ແຕ່ວ່າພະລັງງານນີ້ອາດຈະສົ່ງຜົນກະທົບຕໍ່ສະຫະລັດອາເມລິກາບໍ່ຫຼາຍ, ເພາະວ່າອາເມລິການັ້ນກໍຍັງມີປະເທດພັນທະມິດຢູ່ໃນພູມິພາກຕາເວັນອອກກາງທີ່ຜະລິດນ້ຳມັນນັ້ນ ຄອຍປ້ອນນ້ຳມັນໃຫ້ປະເທດສະຫະລັດອາເມລິການັ້ນ. ແຕ່ວ່າຖ້າວ່າບັນດາປະເທດພັນທະມິດເຫຼົ່ານີ້ ບໍ່ປ້ອນພະລັງງານໃຫ້ກັບກອງທັບຂອງສະຫະລັດອາເມລິກາ, ສະຫະລັດອາເມລິກາກໍຕາຍເຊັ່ນດຽວກັນ. ອາຫານ, ພະລັງງານ, ອັນນີ້ສະຫະລັດອາເມລິກາກໍມີຄວາມສ່ຽງ, ເພາະວ່າສົງຄາມໃນອະດີດນັ້ນ ສະບຽງອາຫານນີ້ກໍເປັນຕົວສຳຄັນໃນການຕັດສິນຜົນໄດ້ຜົນເສຍ ຫຼືວ່າຕັດສິນໄຊຊະນະ. ຖ້າວ່າສະບຽງອາຫານບໍ່ພຽງພໍ ຫຼືວ່າກຳລັງພົນຂອງຕົນເອງ, ກຳລັງພົນບໍ່ມີອາຫານບໍລິໂພກທີ່ພຽງພໍ, ເວົ້າກັບໄປກັບມາໃນລັກສະນະແບບນີ້ນະ, ມັນກໍເຮັດໃຫ້ເກີດຜົນກະທົບ ສົ່ງຜົນຕໍ່ຂວັນ ແລະກໍກຳລັງໃຈຂອງທະຫານຢ່າງຫຼີກລ່ຽງບໍ່ໄດ້. ອັນນີ້ຄືຕ້ອງໄດ້ລະມັດລະວັງ. ບາດນີ້ຖັດມາຄືພວກປະເທດພັນທະມິດຂອງສະຫະລັດອາເມລິກາ. ປະເທດພັນທະມິດຂອງສະຫະລັດອາເມລິການັ້ນ, ຖ້າວ່າສະຫະລັດອາເມລິການັ້ນຍົກກອງທັບຂ້າມນ້ຳຂ້າມທະເລໄປໂຈມຕີປະເທດນັ້ນປະເທດນີ້, ຢ່າລືມວ່າໃນໄລຍະຜ່ານມານັ້ນ ສະຫະລັດອາເມລິກາປະສົບຄວາມສຳເລັດໃນການໂຈມຕີປະເທດນັ້ນປະເທດນີ້, ບໍ່ວ່າຈະເປັນປະເທດອີຣັກ, ປະເທດລີເບຍ, ປະເທດອັຟການິສຖານກໍແລ້ວແຕ່, ລ້ວນແລ້ວແຕ່ມີປະເທດພັນທະມິດນັ້ນເຂົ້າໄປອ້ອມຂ້າງອ້ອມແອວສະຫະລັດອາເມລິກາ, ໝາຍຄວາມວ່າເຂົ້າໄປຊ່ວຍອາເມລິກາໂຈມຕີປະເທດນັ້ນໆ. ແຕ່ຖ້າຫາກວ່າປາສະຈາກການຊ່ວຍເຫຼືອຈາກບັນດາປະເທດພັນທະມິດເຫຼົ່ານີ້, ແນ່ນອນສະຫະລັດອາເມລິກາສູ້ພຽງລຳພັງ, ສູ້ພຽງປະເທດດຽວນີ້ ຈະບໍ່ສາມາດເອົາຊະນະປະເທດອີຣານໄດ້ຢ່າງແນ່ນອນ. ອັນນັ້ນກໍຄືສິ່ງໜຶ່ງທີ່ຈະເຮັດໃຫ້ອາເມລິການັ້ນມີຈຸດອ່ອນ ແລະກໍຈຸດບອດເນາະ. ອັນນັ້ນຄືຈຸດອ່ອນ ແລະກໍຈຸດແຂງຂອງສະຫະລັດອາເມລິກາ ຄ່າວໆ ຕາມທີ່ຂ້າພະເຈົ້າແນມເຫັນໄດ້, ອັນຂ້າພະເຈົ້າໄດ້ນຳມາເວົ້າມາເລົ່າໃຫ້ບັນດາທ່ານຜູ້ຊົມໄດ້ຮັບຊົມຮັບຟັງນຳກັນ. ບາດນີ້ເຮົາມາເບິ່ງຈຸດແຂງຂອງປະເທດອີຣານ. ອີຣານນີ້ມີຈຸດແຂງຫຼາຍເດ້, ບໍ່ວ່າຈະເປັນພູມສັນຖານ. ສຳລັບພູມສັນຖານນີ້ແນ່ນອນແຫຼະເນາະ, ເພາະວ່າສະຫະລັດອາເມລິການັ້ນ ຍົກທັບຂ້າມນ້ຳຂ້າມທະເລມາເຮັດສົງຄາມຢູ່ໃນປະເທດອີຣານເດ້. ເພາະສະນັ້ນ ຄວາມຊຳນານພື້ນທີ່ອີ່ຫຍັງຕ່າງໆນີ້ເນາະ, ການຮູ້ວ່າຈຸດນັ້ນປອດໄພຫຼືບໍ່ປອດໄພ, ຈຸດໃດທີ່ອາເມລິກາເຂົ້າມາແລ້ວຈະໄດ້ຮັບຜົນກະທົບ, ຈຸດໃດທີ່ສາມາດຈະໂຈມຕີອາເມລິກາໄດ້ແບບມີປະສິດທິພາບ, ອັນນີ້ອີຣານຮູ້ດີເນາະ. ອັນນີ້ກໍຖືວ່າເປັນຈຸດແຂງຕົວໜຶ່ງທີ່ຈະເຮັດໃຫ້ອີຣານນັ້ນສາມາດເອົາຊະນະໄດ້. ບັດນີ້ຈຸດທີສອງ, ກອງທັບຂອງອີຣານ ຫຼືວ່າກຳລັງພົນຂອງອີຣານນັ້ນ ເຂົາເຈົ້ານັ້ນຕໍ່ສູ້ກັບກອງທັບຂອງສະຫະລັດອາເມລິກາດ້ວຍຈິດໃຈຮັກຊາດ, ຕໍ່ສູ້ຈາກຜູ້ຮຸກຮານເພື່ອປົກປ້ອງມາຕຸພູມ, ປົກປ້ອງປະເທດຕົນເອງນັ້ນ, ມັນເຮັດໃຫ້ຈິດໃຈຂອງກຳລັງພົນຂອງປະເທດອີຣານນັ້ນ ຮຶກເຫີມຢາກຕໍ່ສູ້ເພື່ອປົກປ້ອງອະທິປະໄຕ, ປົກປ້ອງເອກະລາດ, ປົກປ້ອງຜືນແຜ່ນດິນອັນເປັນທີ່ຮັກຂອງຕົນເອງນີ້ ແບບບໍ່ຮູ້ຈົບບໍ່ຮູ້ສິ້ນ, ແບບວ່າເກີນ 100% ກໍວ່າໄດ້ທ່ານຜູ້ຊົມ. ເວົ້າເລື່ອງໃຈນີ້ແນ່ນອນແຫຼະ ທະຫານອາເມລິກາເຊິ່ງເປັນຜູ້ຮຸກຮານນັ້ນ ຈະບໍ່ສາມາດເອົາຊະນະຈິດໃຈຮຶກເຫີມຂອງກອງທັບ ແລະກໍກຳລັງພົນຂອງອີຣານໄດ້, ເພາະວ່າກຳລັງພົນຂອງອີຣານນີ້ເຂົາເຮັດເພື່ອປະເທດຊາດ, ເຂົາຕໍ່ສູ້ເພື່ອປະເທດຊາດ. ຈຸດນີ້ອີຣານມີຈຸດແຂງທ່ານຜູ້ຊົມ. ອັນນັ້ນຈຸດອັນແຂງທີສອງ. ຈຸດແຂງທີສາມ, ຈຸດແຂງທີສາມນີ້ ອີຣານເອງກໍຖືວ່າເປັນປະເທດທີ່ມີອາວຸດຍຸດໂທປະກອນທີ່ທັນສະໄໝເຊັ່ນດຽວກັນ, ເຊິ່ງໃນໄລຍະຜ່ານມານັ້ນ ກໍສາມາດຕອບໂຕ້ກັບ ແລະກໍສ້າງຄວາມເສຍຫາຍໃຫ້ກັບກອງທັບຂອງສະຫະລັດອາເມລິກາ, ບໍ່ວ່າຈະເປັນກອງເຮືອ ແລະກໍກອງທັບ ຫຼືວ່າຖານທັບຕ່າງໆ ທີ່ປະຈຳການຢູ່ໃນພູມິພາກຕາເວັນອອກກາງ, ເຊິ່ງຕັ້ງຢູ່ໃນບັນດາປະເທດພັນທະມິດຂອງສະຫະລັດອາເມລິກາ, ບໍ່ວ່າຈະເປັນສະຫະລັດອາຣັບເອມິເຣດບໍ, ກາຕາ, ບາເຣນບໍ, ຈໍແດນ, ຊາອຸດີອາຣາເບຍບໍ, ຕ່າງກໍເສຍຫາຍໜັກໜ່ວງໄປຕາມໆກັນເດ້. ອັນນີ້ມັນເປັນຄວາມໄດ້ປຽບຂອງອີຣານ. ເວົ້າເລື່ອງສະບຽງອາຫານ, ເວົ້າເລື່ອງສະບຽງອາຫານນີ້ແນ່ນອນແຫຼະເນາະ, ຢູ່ໃນບ້ານໂຕເອງ ແນ່ນອນ ອີຣານກໍຕ້ອງມີສະບຽງອາຫານພຽງພໍກວ່າສະຫະລັດອາເມລິກາຢ່າງແນ່ນອນ. ພະລັງງານ ອີຣານກໍມີພຽງພໍຢ່າງແນ່ນອນ. ອັນນີ້ບໍ່ຕ້ອງຫ່ວງ, ບໍ່ຕ້ອງສົງໄສເນາະ, ບໍ່ຕ້ອງມີຄວາມກັງວົນ. ບັດນີ້ ສຳລັບຄວາມໄດ້ປຽບອື່ນໆນີ້ ດ້ານກົດໝາຍລະຫວ່າງປະເທດບໍ, ດ້ານເວທີນານາຊາດບໍ, ອັນນີ້ອີຣານໄດ້ປຽບສະຫະລັດອາເມລິກາຢ່າງແນ່ນອນ, ເພາະວ່າອີຣານນັ້ນປົກປ້ອງອຳນາດ, ປົກປ້ອງອະທິປະໄຕ ແລະ ຜືນແຜ່ນດິນອັນຄົບຖ້ວນຂອງຕົນເອງ, ສາມາດເຮັດອີ່ຫຍັງ ຫຼືວ່າໂຈມຕີປະເທດສະຫະລັດອາເມລິກາ ຫຼືວ່າກອງທັບສະຫະລັດອາເມລິການັ້ນແບບໃດກໍໄດ້ ແລະ ກໍບໍ່ຜິດກົດໝາຍລະຫວ່າງປະເທດ, ເພາະອາເມລິການັ້ນເຂົ້າມາຮຸກຮານປະເທດອີຣານ. ເພາະສະນັ້ນ ການຕອບໂຕ້ກັບ ຫຼືວ່າການໂຈມຕີກັບໃນຮູບແບບໃດແບບໜຶ່ງ ເພື່ອເອົາຊະນະສັດຕູນັ້ນໃຫ້ໄດ້ນັ້ນ ຖືວ່າບໍ່ແມ່ນເລື່ອງໄຮ້ສິນລະທຳ ແລະ ກໍບໍ່ແມ່ນເລື່ອງທີ່ບໍ່ຄວນເຮັດແຕ່ຢ່າງໃດເນາະ. ກົດໝາຍລະຫວ່າງປະເທດໃຫ້ສິດປະເທດອີຣານຢູ່ແລ້ວ ສຳລັບໂຕນີ້. ອັນນີ້ກໍຖືວ່າເປັນຄວາມໄດ້ປຽບຂອງປະເທດອີຣານ. ແລະ ບັດນີ້ນອກຈາກຄວາມໄດ້ປຽບທາງດ້ານນີ້ແລ້ວ, ອີຣານເອງກໍຍັງມີ ອີ່ຫຍັງເຂົາເອີ້ນວ່າ ມີສິດທີ່ຈະຂົ່ມຂູ່ ຫຼືວ່ານາບຂູ່ບັນດາປະເທດພັນທະມິດຕ່າງໆຂອງສະຫະລັດອາເມລິກາ ທີ່ປະຈຳການຢູ່ໃນພູມິພາກຕາເວັນອອກກາງນັ້ນ, ໂດຍສະເພາະແມ່ນອີຣານເອງມີສິດປະກາດວ່າ ຖ້າວ່າປະເທດໃດນັ້ນອະນຸຍາດໃຫ້ສະຫະລັດອາເມລິກາໃຊ້ແຜ່ນດິນ ຫຼືວ່າໃຊ້ນ່ານຟ້າຂອງຕົນເອງໂຈມຕີປະເທດອີຣານ, ອີຣານມີສິດທີ່ຈະໂຈມຕີບັນດາປະເທດເຫຼົ່ານັ້ນ ຊອບທຳຕາມກົດໝາຍລະຫວ່າງປະເທດທັນທີ. ອັນນີ້ອີຣານມີສິດເຮັດໃນລັກສະນະແບບນີ້ ເພາະເຂົ້າໃຈໄດ້ວ່າປະເທດເຫຼົ່ານັ້ນໄດ້ເຂົ້າຮ່ວມເຮັດສົງຄາມກັບສະຫະລັດອາເມລິກາ ເພື່ອໂຈມຕີປະເທດອີຣານໄປເປັນທີ່ຮຽບຮ້ອຍແລ້ວເດ້. ມັນຕ້ອງເປັນແນວນັ້ນເດ້. ອັນນັ້ນອັນໜຶ່ງ. ອັນນັ້ນຄືຄວາມໄດ້ປຽບຂອງປະເທດອີຣານທີ່ຂ້າພະເຈົ້າເລົ່າສູ່ບັນດາທ່ານໃຫ້ໄດ້ຮັບຊົມຮັບຟັງນຳກັນ. ບັດນີ້ສຳລັບຄວາມເສຍປຽບຂອງປະເທດອີຣານນີ້ ມັນກໍມີເດ້ທ່ານຜູ້ຊົມ. ຄວາມເສຍປຽບຂອງປະເທດອີຣານໃນການເຮັດສົງຄາມກັບສະຫະລັດອາເມລິການັ້ນ ກໍຄື ຖ້າເວົ້າເລື່ອງແສນຍານຸພາບທາງດ້ານການທະຫານນີ້ນະ ແນ່ນອນແຫຼະ ອີຣານນັ້ນບໍ່ສາມາດທຽບກັບສະຫະລັດອາເມລິກາໄດ້. ອັນໜຶ່ງ. ເວົ້າເລື່ອງເຄື່ອງມືໃນການໂຄສະນາຊວນເຊື່ອນີ້ ໂດຍສະເພາະແມ່ນບັນດາສຳນັກຂ່າວທີ່ຈະໂຄສະນາເຜີຍແຜ່ ແລະກໍເຜີຍແຜ່ຂໍ້ມູນຂ່າວສານຕ່າງໆ ກ່ຽວກັບການໂຈມຕີຂອງສະຫະລັດອາເມລິກາກໍດີ, ກ່ຽວກັບການກະທຳທີ່ໄຮ້ສິນລະທຳຂອງສະຫະລັດອາເມລິກາກໍດີ, ອັນນີ້ອາເມລິກາກໍຍັງສາມາດເຮັດໄດ້ດີກວ່າປະເທດອີຣານ. ອີຣານນີ້ຍັງມີຂໍ້ຈຳກັດຢູ່. ອັນນັ້ນອັນໜຶ່ງ. ອັນທີສອງມາ, ອີຣານນັ້ນຖືກສະຫະລັດອາເມລິກາໂຈມຕີຢູ່ໃນບ້ານ. ເພາະສະນັ້ນ ການທີ່ຖືກໂຈມຕີຢູ່ໃນບ້ານນີ້ ແນ່ນອນແຫຼະ ບັນດາພື້ນຖານໂຄງລ່າງ ແລະກໍສິ່ງອຳນວຍຄວາມສະດວກຕ່າງໆ ບໍ່ວ່າຈະເປັນທາງດ້ານການທະຫານ, ທາງດ້ານພົນລະເຮືອນອີ່ຫຍັງຕ່າງໆນີ້ ແນ່ນອນແຫຼະ ມັນກໍຖືກທຳລາຍເສຍຫາຍໜັກໜ່ວງໄປຕາມໆກັນ. ສິ່ງເຫຼົ່ານີ້ມັນກໍສົ່ງຜົນກະທົບຕໍ່ການພັດທະນາເສດຖະກິດສັງຄົມຂອງປະເທດອີຣານ ແລະ ກໍສົ່ງຜົນຕໍ່ການດຳລົງຊີວິດຂອງປະຊາຊົນຊາວອີຣານຢ່າງຫຼີກລ່ຽງບໍ່ໄດ້. ແນ່ນອນແຫຼະ ມັນກໍຈະເປັນບັນຫາໃນການພັດທະນາເສດຖະກິດສັງຄົມໃນອະນາຄົດອີກໄດ໋ທ່ານຜູ້ຊົມ, ເພາະວ່າບາດແຜຂອງສົງຄາມ, ຮ່ອງຮອຍຂອງສົງຄາມ ທີ່ສະຫະລັດອາເມລິກາທຳລາຍພື້ນຖານໂຄງລ່າງຕ່າງໆນີ້ ມັນຕ້ອງໃຊ້ງົບປະມານເປັນຈຳນວນມະຫາສານ ເພື່ອຈະກັບມາຟື້ນຟູໃຫ້ມັນກັບຄືນມາໄດ້ດັ່ງເດີມນີ້ ບໍ່ແມ່ນເລື່ອງງ່າຍທ່ານຜູ້ຊົມ. ອັນນີ້ກໍຖືວ່າເປັນຈຸດອ່ອນຂອງປະເທດອີຣານທີ່ຈະຕ້ອງໄດ້ແກ້ໄຂ. ເພາະສະນັ້ນ ສິ່ງຕ່າງໆທັງໝົດນີ້ ເວົ້າລວມແລ້ວກໍອີຣານຫັ້ນແຫຼະເສຍປຽບ, ເພາະວ່າບໍ່ວ່າຈະເປັນເງິນທຶນ, ອາວຸດຍຸດໂທປະກອນ ແລະ ກໍການທີ່ຖືກອາເມລິກາແລ່ນເຂົ້າມາໂຈມຕີໃນບ້ານປະເທດອີຣານນັ້ນ ແນ່ນອນລະ ອີຣານຈະເສຍປຽບຢ່າງແນ່ນອນທ່ານຜູ້ຊົມ. ອັນນັ້ນຄືເລື່ອງລາວຂ່າວໆຕ່າງໆກ່ຽວກັບສົງຄາມລະຫວ່າງສະຫະລັດອາເມລິກາກັບອີຣານ, ເຊິ່ງຂ້າພະເຈົ້າພະຍາຍາມນຳເອົາຂໍ້ມູນຕ່າງໆກ່ຽວກັບຄວາມໄດ້ປຽບເສຍປຽບຂອງອີຣານ ແລະ ກໍຂອງສະຫະລັດອາເມລິກາ ນຳມາເວົ້າມາເລົ່າໃຫ້ບັນດາທ່ານຜູ້ຊົມໄດ້ຮັບຊົມຮັບຟັງນຳກັນໃນວິດີໂອນີ້. ສ່ວນວ່າທ່ານຜູ້ຊົມເດ ມີຄວາມຄິດເຫັນແນວໃດກ່ຽວກັບຂໍ້ໄດ້ປຽບເສຍປຽບຂອງສອງປະເທດນີ້ໃນການເຮັດສົງຄາມລະຫວ່າງກັນນັ້ນ? ທ່ານຜູ້ຊົມມີຄວາມຄິດເຫັນແນວໃດ? ເຮົາລອງມາແລກປ່ຽນຄວາມຄິດຄວາມເຫັນນຳກັນທ່ານຜູ້ຊົມ. ສຳລັບຕອນນີ້ໝົດລົງພຽງເທົ່ານີ້. ສະບາຍດີ.